ມາອີກແລ້ວ ແກ້ວແກ່ນສັດທາດີ. ມື້ນີ້ທຸກຄົນ ທີມງານສາວຕັດຫຍິບຄືເກົ່າ ກະໄດ້ມາເຮັດໂຮງທານເຂົ້າຈີ່ ແລ້ວກະນ້ຳດີໂດໝາກກ້ຽງ ຢູ່ວັດບ້ານດອນມາໄລ. ມື້ນີ້ແມ່ນມື້ວາງເພີງສົບຂອງຍາພໍ່ງາ. ມາມື້ນີ້ກະທຸກຄົນເອີຍ ຄົນມາເຮັດໂຮງທານຫາຫຼາຍໆ ບໍ່ວ່າຊິເປັນນ້ຳສົ້ມ ນ້ຳຫວານ ເຂົ້າຜັດ ຂົ້ວໝີ່ ຕົ້ມກະໂລນີ ເຂົ້າປຽກ ລູກຊິ້ນ ຮອດດອກ ວ້າ ຫຼາຍແຮງມື້ນີ້. ສ່ວນທີມງານເຮົາກະພໍແຕ່ວ່າເຂົ້າຈີ່ ຂະໜົມມັນຫຍັງລົງລຽບຮ້ອຍ ລູກຄ້າກະມາຕ້ອນຮັບເລີຍ. ບອກເລີຍຂາຍດີ ແລ້ວກະມ່ວນແຮງ. ປາດ ແມ່ຄ້າຮ້ານນ້ຳຮ້ານນີ້ ພຽງປະມານງາມກະໂດກະເດຍແທ້. ສຸດທ້າຍນີ້ກະຂໍຂອບມົກຂອບໃຈນຳທີມງານຂອງເຮົາ ແລ້ວກະຜູ້ທີ່ວ່າຮ່ວມໂມຮ່ວມທານນຳພວກເຮົາ. ພວກເພິ່ນມາບໍ່ໄດ້ ພວກເພິ່ນກະໂອນເງິນ ແລ້ວກະຝາກເງິນມານຳພວກເຮົາ ພວກເຮົາມາຊື້ເຄື່ອງຊື້ຂອງ ມາຮ່ວມໂມທະນາສາທຸນຳຍາພໍ່ເພິ່ນ. ແລ້ວກະຂໍໃຫ້ທຸກຄົນຈົ່ງມີສຸຂະພາບເຂັ້ມແຂງ ແຂງແຮງ ສຸກໝານລ່ຳລວຍເດີ້.